ທີ່ຊື້ໄວ້ຢູ່ໃນເຮືອນໃນຊ່ວງລະບາດຂອງໂຄວິດ-19 ນີ້ແມ່ນຕ້ອງຮັກສາໄວ້ດີໆເດີ. ໂຕນີ້ມັນອັນຕະລາຍຫຼາຍເນາະ ບໍ່ແມ່ນວ່າມີປະໂຫຍດສະເພາະແຕ່ມາຂ້າເຊື້ອ ແຕ່ວ່າອັນນີ້ຖ້າວ່າເກັບຮັກສາບໍ່ດີນີ້ແມ່ນອັນຕະລາຍຫຼາຍເນາະ ແຮງກວ່ານ້ຳມັນແອັດຊັງນີ້ເນາະ. ເຈົ້າ ໂຊກດີ.